ອຸບັດຕິເຫດຂັບຂີ່ລົດຈັກຕຳກັນ ມີຜູ້ບາດເຈັບສາມຄົນ. ໃນວັນທີ 7 ສິງຫາ ເວລາປະມານ 19 ໂມງ 11 ນາທີ, ທີມງານກູ້ໄພສຸກເສີນອົງການກາແດງແຂວງຫຼວງພະບາງ ໄດ້ຮັບແຈ້ງເຫດຈາກເບີສຸກເສີນ 0711625 ວ່າມີອຸບັດຕິເຫດຂັບຂີ່ລົດຈັກຕຳກັນຢູ່ເສັ້ນທາງບ້ານມ້າ ນະຄອນຫຼວງພະບາງ. ເມື່ອທີມງານໜ່ວຍກູ້ໄພໄດ້ລົງກວດສອບເຫດ, ພົບເຫັນຜູ້ບາດເຈັບເປັນເພດຊາຍສາມຄົນ. ອາການເບື້ອງຕົ້ນ, ຜູ້ທີໜຶ່ງມີບາດແຜຢູ່ທີ່ຕີນເບື້ອງຊ້າຍ ແລະ ເຈັບແຂນເບື້ອງຂວາ, ຜູ້ທີສອງແມ່ນເຈັບຂາເບື້ອງຊ້າຍ, ຜູ້ທີສາມແມ່ນຕາເບື້ອງຊ້າຍບວມໂນ ແລະ ມີບາດແຜຈີກຢູ່ຫາງຄິ້ວເບື້ອງຊ້າຍ. ດັ່ງນັ້ນ, ທີມງານໜ່ວຍກູ້ໄພອົງການກາແດງແຂວງຫຼວງພະບາງ ຈຶ່ງໄດ້ຊ່ວຍປະຖົມພະຍາບານໃນເບື້ອງຕົ້ນໃຫ້ແກ່ຄົນເຈັບ ແລ້ວນຳສົ່ງໄປທີ່ໂຮງໝໍແຂວງຫຼວງພະບາງ. ຂໍຂອບໃຈຂ່າວຈາກໜ່ວຍກູ້ໄພສຸກເສີນອົງການກາແດງແຂວງຫຼວງພະບາງ. ພຽງ 3 ເດືອນ ມີນັກທ່ອງທ່ຽວເຂົ້າມາທ່ຽວບ້ານໜອງຫຼວງ 3,000 ກວ່າຄົນ. ແຫຼ່ງຂ່າວຈາກແຂວງຈຳປາສັກໄດ້ໃຫ້ຮູ້ວ່າ ໃນເດືອນມິຖຸນາຫາເດືອນສິງຫາ ປີ 2025 ນີ້ ມີນັກທ່ອງທ່ຽວຕ່າງປະເທດເຂົ້າມາທ່ອງທ່ຽວ ແລະ ກໍໃຊ້ບໍລິການການທ່ອງທ່ຽວຢູ່ທີ່ບ້ານໜອງຫຼວງ ເມືອງປາກຊ່ອງ ແຂວງຈຳປາສັກ ຈຳນວນ 3,261 ຄົນ, ເຊິ່ງວ່າສ່ວນຫຼາຍແມ່ນນັກທ່ອງທ່ຽວທີ່ມາຈາກປະເທດໄທ. ກິດຈະກຳຫຼັກຂອງນັກທ່ອງທ່ຽວທີ່ມາທ່ຽວບ້ານໜອງຫຼວງ ແມ່ນນອນເຮືອນພັກແຮມພໍ່ແມ່ປະຊາຊົນ ຫຼືວ່າໂຮມສະເຕ, ຍ່າງປ່າທ່ຽວຊົມທຳມະຊາດ, ນອນເຕັນ, ຊົມດອກໄມ້ປ່າຕາມລະດູການ, ຊົມນ້ຳຕົກຕາດຂະມຶດ ແລະ ກໍຕາດເສືອ. ເຊິ່ງວ່າເປັນກິດຈະກຳການທ່ອງທ່ຽວທີ່ມີຄວາມຮັບຜິດຊອບໃນການຮັກສາສິ່ງແວດລ້ອມ, ໂດຍທີ່ນັກທ່ອງທ່ຽວນັ້ນໄດ້ເກັບມ້ຽນສິ່ງເສດເຫຼືອຂອງຕົນເອງອອກມາພ້ອມ. ຂໍຂອບໃຈຂ່າວຈາກ Lao National Radio. ໂຄງການພູມິທັດ ແລະ ຊີວິດການເປັນຢູ່ໃນ ສປປ ລາວ ມອບເງິນພັດທະນາບ້ານໃຫ້ສີ່ບ້ານເປົ້າໝາຍເມືອງກາສີ ແຂວງວຽງຈັນ. ໃນທ້າຍອາທິດທີ່ຜ່ານມານີ້, ຫ້ອງການກະສິກຳ ແລະ ປ່າໄມ້ເມືອງກາສີໄດ້ລົງມອບເງິນພັດທະນາໃຫ້ແກ່ບ້ານສີ່ບ້ານ, ໂດຍການນຳພາຂອງທ່ານ ບຸນມີ ບໍລິວັນ ປະທານຄະນະກຳມະການປົກຄອງເມືອງກາສີ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຂອງເມືອງ, ພໍ່ແມ່ປະຊາຊົນເຂົ້າຮ່ວມ. ສຳລັບສີ່ບ້ານເປົ້າໝາຍທີ່ໄດ້ຮັບເງິນທຶນພັດທະນາ ບ້ານລະ 8,000 ໂດລາ ປະກອບມີ ບ້ານສີສັງວອນ, ບ້ານນາມອນ, ບ້ານໂພນທ່ຽງ, ບ້ານນາລັນ, ຕົກເປັນເງິນກີບບ້ານລະ 170 ລ້ານກີບ, ລວມເປັນເງິນສົດທັງໝົດແມ່ນ 680 ລ້ານກີບ. ໃນນັ້ນບ້ານລະ 34 ຄອບຄົວ, ລວມມີ 136 ຄອບຄົວ, ຄອບຄົວລະ 5 ລ້ານກີບ. ໃນໂອກາດດັ່ງກ່າວນີ້, ທ່ານ ບຸນມີ ບໍລິວັນ ແລະ ກໍທ່ານ ລິນທອງ ສິລິມະໂນທຳ ກໍໄດ້ໃຫ້ກຽດຂຶ້ນມອບເງິນ ແລະ ຂຶ້ນຮັບໂດຍແມ່ນຄອບຄົວທີ່ໄດ້ຮັບທຶນທັງໝົດ. ຂໍຂອບໃຈພາບຂ່າວຈາກນາງ ດາລັກ. ເມືອງໄຊເສດຖາ ແຂວງອັດຕະປື ເປີດງານບຸນຊ່ວງເຮືອປະຈຳປີ 2025. ໃນວັນທີ 7 ກັນຍາ 2025 ຢູ່ທີ່ເມືອງໄຊເສດຖາກໍໄດ້ມີການຈັດກິດຈະກຳງານບຸນຊ່ວງເຮືອປະເພນີຂຶ້ນ ຢູ່ທີ່ທ່າຜາມໄຊ ເມືອງຝັ່ງແດງ, ຂໍອະໄພ ບ້ານຝັ່ງແດງ. ໂດຍການເປັນກຽດເຂົ້າຮ່ວມຂອງທ່ານ ບຸນເສີດ ເສດທິລາດ ຮອງເຈົ້າແຂວງແຂວງອັດຕະປື ແລະ ກໍຍັງມີທ່ານ ສີໄລ ສີສະແຫວງສຸກ ເລຂາພັກເມືອງ, ມີບັນດາຄະນະການນຳຂັ້ນເມືອງ, ມວນຊົນຈາກບ້ານຕ່າງໆພາຍໃນເມືອງ ພ້ອມກັບພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ເຊິ່ງວ່າທ່ານ ພອນໄຊ ໄກສອນເສນາ ປະທານຄະນະກຳມະການປົກຄອງເມືອງ, ປະທານກໍໄດ້ກ່າວໄຂພິທີການຈັດງານບຸນຊ່ວງເຮືອປະຈຳປີ 2025 ນີ້ວ່າ ການຈັດງານຊ່ວງເຮືອປະຈຳປີ ແມ່ນຈັດຕາມຮີດຄອງປະເພນີ ແລະ ກໍໄດ້ເປີດກວ້າງໃນການແຂ່ງຂັນເຮືອຊ່ວງ, ເຊິ່ງມີເຮືອເຂົ້າຮ່ວມແຂ່ງຂັນທັງໝົດ 26 ເຫຼັ້ມ ແລະ ກໍມີສາມປະເພດ. ໃນນັ້ນມີເຮືອປະເພດ 22 ສີພາຍ ເປັນຊາຍສາມເຫຼັ້ມ, ເຮືອປະເພດ 12 ສີພາຍ 17 ເຫຼັ້ມ, ປະເພດ 8 ສີພາຍ ຍິງຫົກເຫຼັ້ມ. ແລະ ຕ້ອງຂໍຂອບໃຈຂ່າວຈາກມະນີວອນ. ໃນມື້ວັນທີ 7 ກັນຍາທີ່ຜ່ານມານີ້ ເວລາປະມານ 2 ໂມງ 45 ນາທີ, ໜ່ວຍກູ້ໄພມູນນິທິຊ່ວຍເຫຼືອຄົນທຸກຍາກແຫ່ງ ສປປ ລາວ ໄດ້ຮັບແຈ້ງເຫດຜ່ານໝາຍເລກສຸກເສີນ 0305551623 ວ່າມີເຫດລົດໃຫຍ່ຕຳຄົນຍ່າງ. ຈຸດເກີດເຫດຢູ່ທີ່ບ້ານວຽງສະໄໝ ເມືອງວັງວຽງ ແຂວງວຽງຈັນ. ໜ່ວຍກູ້ໄພອອກກວດສອບເຫດຕາມຈຸດທີ່ໄດ້ຮັບແຈ້ງ, ພົບເຫັນຜູ້ເສຍຊີວິດໜຶ່ງຄົນ. ຂໍ້ມູນຜູ້ເສຍຊີວິດແມ່ນເປັນເພດຊາຍ ອາຍຸ 53 ປີ ຢູ່ທີ່ບ້ານນາໄຊ ເມືອງວັງວຽງ ແຂວງວຽງຈັນ ສັນຊາດລາວ. ອາການແມ່ນກະທົບຢູ່ບໍລິເວນຫົວຢ່າງຮຸນແຮງ, ຄໍຜິດຮູບ, ແຂ ນເບື້ອງຊ້າຍ ແລະກໍເບື້ອງຂວາຜິດຮູບ, ເສຍຊີວິດຄາທີ່. ຕາມການໃຫ້ຂໍ້ມູນຂອງໜ່ວຍກູ້ໄພຈຸດເກີດເຫດ ບໍ່ພົບເຫັນລົດຄູ່ກໍລະນີ. ໃນເບື້ອງຕົ້ນແມ່ນໄດ້ຮັບແຈ້ງຈາກຜູ້ທີ່ວ່າໃຊ້ເສັ້ນທາງທີ່ຜ່ານມາພົບເຫັນ, ເພາະວ່າຈຸດເກີດເຫດດັ່ງກ່າວນັ້ນເປັນເສັ້ນທາງປ່ຽວ, ບໍ່ມີບ້ານເຮືອນພໍ່ແມ່ປະຊາຊົນ. ດັ່ງນັ້ນ, ໜ່ວຍກູ້ໄພ 1623 ຈຶ່ງໄດ້ມ້ຽນສົບຜູ້ເສຍຊີວິດ ແລ້ວນຳສົ່ງໄປທີ່ໂຮງເຢັນໂຮງໝໍເມືອງວັງວຽງ. ຂໍສະແດງຄວາມເສຍໃຈກັບຄອບຄົວຜູ້ທີ່ເສຍຊີວິດດ້ວຍ. ແລ້ວກໍຕ້ອງຂໍຂອບໃຈຂ່າວຈາກໜ່ວຍກູ້ໄພມູນນິທິຊ່ວຍເຫຼືອຄົນທຸກຍາກແຫ່ງ ສປປ ລາວ ເມືອງວັງວຽງ. ຍິງອາຍຸ 42 ປີ ຂັບຂີ່ລົດຈັກຕຳກັບລົດໃຫຍ່ ຮັບບາດເຈັບ. ໃນມື້ວັນທີ 8 ກັນຍາ ເວລາປະມານ 10 ໂມງ 28 ນາທີ, ໜ່ວຍກູ້ໄພຊ່ວຍເຫຼືອສັງຄົມໄດ້ຮັບແຈ້ງເຫດຈາກປະຊາຊົນຜ່ານໝາຍເລກສຸກເສີນ 020-5640-7771 ວ່າມີລົດຈັກຕຳລົດໃຫຍ່. ຈຸດເກີດເຫດແມ່ນເສັ້ນທາງບ້ານຫ້ວຍຫົງ. ດັ່ງນັ້ນ, ທາງໜ່ວຍກູ້ໄພຊ່ວຍເຫຼືອສັງຄົມຈຶ່ງໄດ້ອອກກວດສອບເຫດ. ຈຸດເກີດເຫດແມ່ນພົບເຫັນຜູ້ບາດເຈັບໜຶ່ງຄົນ ເປັນເພດຍິງ, ຊື່ນາງ ປານີ ອາຍຸ 42 ປີ ຢູ່ທີ່ບ້ານຮ່ອງສຸພາບ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ອາການບາດເຈັບເບື້ອງຕົ້ນມີບາດແຜຈີກຢູ່ທາງດ້ານນິ້ວມືເບື້ອງຂວາສາມນິ້ວ. ດັ່ງນັ້ນ, ໜ່ວຍກູ້ໄພຊ່ວຍເຫຼືອສັງຄົມຈຶ່ງໄດ້ປະຖົມພະຍາບານໃນເບື້ອງຕົ້ນ ແລ້ວນຳສົ່ງໄປທີ່ໂຮງໝໍມິດຕະພາບ 150 ຕຽງ. ຂໍຂອບໃຈຂ່າວຈາກໜ່ວຍກູ້ໄພຊ່ວຍເຫຼືອສັງຄົມ. ໂຄງການເຂື່ອນໄຟຟ້ານ້ຳທາ 1 ມອບແນວພັນງົວໃຫ້ປະຊາຊົນທີ່ຖືກຜົນກະທົບຈາກໂຄງການເຂື່ອນໄຟຟ້ານ້ຳທາ 1 ເຂດຈັດສັນນາແລ. ເມື່ອບໍ່ດົນທີ່ຜ່ານມານີ້, ທ່ານ ບຸນມີ ແສງວິໄຊ ຫົວໜ້າໂຄງການຟື້ນຟູຊີວິດການເປັນຢູ່ພາກສະໜາມ ໄດ້ລາຍງານການປະຕິບັດແຜນການ 4 ປີ 2025 ຫາ 2028. ກິດຈະກຳສ່ວນໃຫຍ່ແມ່ນໄດ້ເນັ້ນໜັກໃສ່ຜະລິດເປັນອາຊີບ, ເປັນການສ້າງລາຍຮັບ ແລະ ກິດຈະກຳທີ່ວ່າເໝາະສົມກັບສະພາບຂອງແຕ່ລະບ້ານ. ໃນນີ້ສະເພາະການຈັດຕັ້ງປະຕິບັດໃນປີ 2025 ປະກອບມີສາມບ້ານ, ສົ່ງເສີມການລ້ຽງງົວ 66 ຄອບຄົວ, ສຳເລັດການສະໜອງແນວພັນ 66 ຄອບຄົວ, ສອງໂຕຕໍ່ໜຶ່ງຄອບຄົວ, ສົ່ງເສີມການລ້ຽງແບ້ 53 ຄອບຄົວ, ຈະສືບຕໍ່ຈັດຕັ້ງປະຕິບັດໃຫ້ສຳເລັດພາຍໃນເດືອນ 10 ເດືອນ 11 2025 ນີ້ ແລະ ສົ່ງເສີມການລ້ຽງໄກ່ 14 ຄອບຄົວ ສຳເລັດ 100 ສ່ວນຮ້ອຍ, ຝຶກອົບຮົມດ້ານເຕັກນິກການລ້ຽງສັດປີກ, ການລ້ຽງງົວ, ການລ້ຽງແບ້ ຈຳນວນສອງຄັ້ງ ສຳເລັດໄປແລ້ວ 100 ສ່ວນຮ້ອຍ, ຈັດຕັ້ງກອງທຶນສັດຕະວະແພດປະຈຳບ້ານ ສາມບ້ານ ສາມກອງທຶນ ສຳເລັດແລ້ວ 100 ສ່ວນຮ້ອຍ. ຈາກນັ້ນຍັງສືບຕໍ່ຈັດຕັ້ງປະຕິບັດກິດຈະກຳທີ່ວ່າເປັນຂອງບ້ານ ເຊັ່ນວ່າ ການຈັດສັນດິນຄັງລ້ຽງສັດບ້ານ ແລ້ວກໍການຈັດສັນດິນຊັບພະຍາກອນຂອງບ້ານ, ຈັດທັດສະນະສຶກສາ ແລະ ແລກປ່ຽນບົດຮຽນດ້ານການຜະລິດເປັນສິນຄ້າໃຫ້ແກ່ປະຊາຊົນພາຍໃນບ້ານ. ແລະ ຕ້ອງຂໍຂອບໃຈຂ່າວຈາກອຸດົມສຸກ ວັນສະໝອນ. ອັບເດດຄວາມຄືບໜ້າການປູຢາງໜ້າທາງ ແລະ ວາງເຄີບແບ່ງທາງລົດເມດ່ວນ BRT ແລະ ລົດທົ່ວໄປ ແຕ່ຈຸດຫໍພະແກ້ວຫາວັດທາດຝຸ່ນ ຈະໃຫ້ສຳເລັດກາງເດືອນກັນຍາ 2025 ນີ້. ທ່ານ ຄຳພັນ ວັນທະນາ ຫົວໜ້າໂຄງການຂົນສົ່ງຍືນຍົງໃນນະຄອນຫຼວງວຽງຈັນ BRT ໄດ້ໃຫ້ສຳພາດວ່າ ເມື່ອວັນທີ 5 ກັນຍາ 2025 ນີ້ ຈຸດຫໍພະແກ້ວຫາວັດທາດຝຸ່ນ ປັດຈຸບັນກຳລັງເລັ່ງປູຢາງໜ້າທາງ ແລະ ວາງເຄີບ ເພື່ອແບ່ງເລນລະຫວ່າງທາງລົດເມດ່ວນ BRT ແລະ ກໍລົດທົ່ວໄປ ໃຫ້ສຳເລັດໃນກາງເດືອນກັນຍາ 2025. ສຳລັບການປະຕິບັດໂຄງການກໍ່ສ້າງ ຍັງມີຂໍ້ຫຍຸ້ງຍາກ ນັ້ນກໍຄື ຍ້ອນສະພາບການສັນຈອນທີ່ບໍ່ເອື້ອອຳນວຍ, ການຈອດລົດຊະຊາຍຕາມແຄມທາງ, ແຕ່ກໍບໍ່ມີບັນດາເຈົ້າໜ້າທີ່ຈະລາ ຂໍອະໄພເນາະ, ແຕ່ກໍຈະມີບັນດາເຈົ້າໜ້າທີ່ຈະລາຈອນເຂົ້າມາຊ່ວຍແກ້ໄຂບັນຫາດັ່ງກ່າວ ເພື່ອອຳນວຍຄວາມສະດວກໃຫ້ການກໍ່ສ້າງສຳເລັດຕາມແຜນ. ແລະ ຕ້ອງຂໍຂອບໃຈຂ່າວຈາກ ວສລ. ທ່ານຮອງນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ມາເຄື່ອນໄຫວເຮັດວຽກຢູ່ແຂວງໄຊສົມບູນ. ໃນມື້ວັນທີ 8 ກັນຍາ, ທ່ານພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີແຫ່ງ ສປປ ລາວ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວເຮັດວຽກຢູ່ແຂວງໄຊສົມບູນ, ເຊິ່ງວ່າຕ້ອນຮັບໂດຍທ່ານ ພອຍຄຳ ຮຸ່ງບຸນຍວງ ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງໄຊສົມບູນ ພ້ອມດ້ວຍຄະນະການນຳຂອງແຂວງ, ເຊິ່ງຈຸດປະສົງໃນການມາເຮັດວຽກໃນຄັ້ງນີ້ ກໍເພື່ອເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງໄຊສົມບູນຄັ້ງທີ 2 ທີ່ຈະໄດ້ຈັດຂຶ້ນລະຫວ່າງວັນທີ 9 ວັນທີ 10 ກັນຍາ 2025 ນີ້. ແລະ ຕ້ອງຂໍຂອບໃຈຂ່າວຈາກນານທູດຄຳ. ເກີດອຸບັດຕິເຫດລົດກະບະວີໂກ້ຕຳກັບລົດຈັກສອງຄັນ ບາດເຈັບສາມຄົນ ເພດຍິງ. ໃນວັນທີ 9 ກັນຍາ ເວລາປະມານ 18 ໂມງ 4 ນາທີ ມູນນິທິພູມມະເທບສະຫວັນນະເຂດ ໄດ້ຮັບແຈ້ງເຫດຜ່ານໝາຍເລກສຸກເສີນ 1607 ວ່າມີລົດກະບະວີໂກ້ຕຳລົດຈັກສອງຄັນ ຢູ່ທີ່ກາງສີ່ແຍກ ໃກ້ກັບຫ້ອງການບ້ານສະໜາມໄຊ ນະຄອນໄກສອນ. ເມື່ອໜ່ວຍກູ້ໄພມູນນິທິພູມມະເທບສະຫວັນນະເຂດອອກກວດສອບເຫດ ພົບເຫັນຜູ້ບາດເຈັບສາມຄົນເປັນເພດຍິງ. ຜູ້ທີໜຶ່ງກະທົບໜ້າ ປາກແຕກ ມີບາດແຜຖະຫຼອກຢູ່ແກ້ມ ກະທົບຢູ່ຂໍ້ມືຊ້າຍ. ຜູ້ທີສອງກະທົບເອິກ ແໜ້ນໜ້າເອິກ ຫາຍໃຈບໍ່ອອກ. ຜູ້ທີສາມເປັນເດັກນ້ອຍ ບາດເຈັບເລັກນ້ອຍ ມີອາການຕົກໃຈ. ດັ່ງນັ້ນ ກູ້ໄພພູມມະເທບສະຫວັນນະເຂດ 1607 ຈຶ່ງໄດ້ທຳການປະຖົມພະຍາບານໃນເບື້ອງຕົ້ນ ແລ້ວນຳສົ່ງໄປທີ່ໂຮງໝໍແຂວງ. ຂໍຂອບໃຈຂ່າວຈາກມູນນິທິພູມມະເທບສະຫວັນນະເຂດ. ຍຶດສິນຄ້າ ແລະ ໂຕະວາງຂາຍເຄື່ອງທີ່ກວມເຂດສະຫງວນຂອງທາງ. ໃນວັນທີ 9 ກັນຍາ, ຄະນະກຳມະການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍຂອງເມືອງໄຊທານີ ລົງປະຕິບັດຕາມບົດບັນທຶກຂັ້ນສຸດທ້າຍ ກັບຊາວຄ້າຂາຍເຄື່ອງຊະຊາຍກວມເອົາເຂດສະຫງວນທາງ, ເຊິ່ງວ່ານຳໂດຍທ່ານ ລັດສະໄໝ ພົມມະລຸນ ຮອງຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງ, ທັງເປັນຫົວໜ້າຈຸ 2 ຂອງຄະນະສະໜາມສະເພາະກິດດັ່ງກ່າວ, ໂດຍໄດ້ຍຶດອາຍັດສິນຄ້າ ແລະ ໂຕະວາງຂາຍເຄື່ອງ ເພື່ອເຊີນເຈົ້າຂອງທຸລະກິດໄປປະຕິບັດຕາມກົດໝາຍ. ໄດ້ທັງໝົດແມ່ນສາມຮ້ານທີ່ຍັງບໍ່ປະຕິບັດຕາມບົດບັນທຶກ ແລະ ບໍ່ປະຕິບັດຕາມແຈ້ງການຂອງຂັ້ນເທິງນັ້ນວາງອອກ. ຂໍຂອບໃຈຂ່າວຈາກຊ່ອງທາງຂ່າວສານເມືອງໄຊທານີ. ຂໍ້ຕົກລົງການເກັບບໍລິການບັດປະຈຳຕົວດິຈິຕອນພຽງ 30,000 ກີບເທົ່ານັ້ນ. ການອອກບັດປະຈຳຕົວດິຈິຕອນໃຫ້ກັບພົນລະເມືອງ, ເຈົ້າໜ້າທີ່ບາງຄົນໄດ້ສວຍໂອກາດເກັບເງິນນຳພົນລະເມືອງຜູ້ທີ່ມາໃນມູນຄ່າ 3 ຫາ 5 ແສນກີບຕໍ່ບັດ, ເຊິ່ງເຫັນໄດ້ວ່າມີຜູ້ທີ່ສວຍໂອກາດເກັບເງິນນີ້ຂາດຈັນຍາບັນ, ຈັນຍາທຳ, ສ້າງຄວາມເສຍຫາຍໃຫ້ແກ່ເຈົ້າໜ້າທີ່. ດ້ວຍເຫດຜົນດັ່ງກ່າວນີ້ ຈຶ່ງຂໍແຈ້ງມາຍັງພົນລະເມືອງຊາບທົ່ວກັນວ່າ ການເກັບຄ່າບໍລິການອອກບັດປະຈຳຕົວດິຈິຕອນໃນລາຄາ 30,000 ກີບຕໍ່ໜຶ່ງບັດ, ໃນລາຄານີ້ແມ່ນລວມທັງການປະກອບເອກະສານ ແລະ ຄ່າບັດປະຈຳຕົວດິຈິຕອນ, ເຊິ່ງຂໍ້ຕົກລົງດັ່ງກ່າວນັ້ນມີຜົນບັງຄັບໃຊ້ຮອດມື້ວັນທີ 31 ທັນວາ 2026, ເຊິ່ງວ່າມີການກ່າວຫາເຈົ້າໜ້າທີ່ອອກບັດປະຈຳຕົວວ່າເກັບຄ່າບໍລິການເກີນກຳນົດໃນສື່ອອນລາຍຕ່າງໆນັ້ນ ແມ່ນບໍ່ມີມູນຄວາມຈິງ. ຖ້າຫາກວ່າພົບເຫັນບຸກຄົນພາຍນອກທີ່ເຄື່ອນໄຫວເປັນນາຍໜ້າ ແລະ ກໍມີການຮຽກຄ່າບໍລິການອື່ນໆເພີ່ມຕື່ມ, ໃຫ້ແຈ້ງຕໍ່ກັບເຈົ້າໜ້າທີ່ອອກບັດປະຈຳຕົວ ບ່ອນຕົວຍື່ນເອກະສານ ຫຼື ແຈ້ງກັບກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຫຼືວ່າໂທສາຍດ່ວນໄດ້ທີ່ 1529 ເພື່ອຮັບການຊີ້ແຈງຂໍ້ມູນເພີ່ມຕື່ມ. ຂໍຂອບໃຈຂ່າວຈາກ Lao Security News. ເຈົ້າແຂວງສະຫວັນນະເຂດລົງຊຸກຍູ້ການຮຽນການສອນຢູ່ທີ່ເມືອງເຊໂປນ. ທ່ານ ບຸນໂຈມ ອຸບົນປະເສີດ ເຈົ້າແຂວງແຂວງສະຫວັນນະເຂດ ພ້ອມດ້ວຍຄະນະຂັ້ນແຂວງ ກໍໄດ້ເດີນທາງໄປຮ່ວມພິທີໄຂສົກຮຽນໃໝ່ 2025-2026 ພ້ອມທັງມອບຊຸດນັກຮຽນ, ອຸປະກອນການຮຽນ, ອຸປະກອນກິລາໃຫ້ກັບໂຮງຮຽນແຫ່ງຕ່າງໆ ທີ່ນອນໃນເຂດຈຸດສຸມລາດຫໍ້, ຈຸດສຸມຜາບັງ ແລະ ກໍກຸ່ມບ້ານຈຽງຕູບເມືອງ, ເມືອງເຊໂປນ. ໂອກາດດັ່ງກ່າວນີ້, ທ່ານເຈົ້າແຂວງກໍໄດ້ຮັບຟັງການລາຍງານສະພາບການຕົວຈິງ, ລວມທັງຄຳສະເໜີຂອງໂຮງຮຽນແຕ່ລະແຫ່ງ ພາຍໃນຈຸດສຸມລາດຫໍ້, ຈຸດສຸມຜາບັງ ແລະ ກໍກຸ່ມບ້ານຈຽງຕູບ, ພ້ອມທັງແຈກຢາຍຊຸດນັກຮຽນ ບໍ່ວ່າຈະເປັນຍິງ ແລະ ຊາຍ ແລະ ອຸປະກອນການຮຽນ ໃຫ້ແກ່ລູກຫຼານນັກຮຽນຂອງໂຮງຮຽນປະຖົມ ແລະ ມັດທະຍົມລາດຫໍ້, ໂຮງຮຽນປະຖົມກະດໍ ແລະ ກໍມັດທະຍົມຕົ້ນຜາບັງ, ໂຮງຮຽນສົບສະລູຕະຫຼວະ ແລະ ກໍມັດທະຍົມຕົ້ນຈຽງຕູບ, ພ້ອມທັງໄດ້ມອບງົບປະມານຈຳນວນ 10 ລ້ານກີບນຳຕື່ມອີກ. ຂໍຂອບໃຈຂ່າວຈາກວິທະຍຸກະຈາຍສຽງແຂວງສະຫວັນນະເຂດ. ຂ່າວຕ່າງປະເທດ, ສະໜາມບິນນານາຊາດເຕໂຊ ເປັນສະໜາມບິນແຫ່ງໃໝ່ຂອງປະເທດກຳປູເຈຍ. ໃນມື້ວັນທີ 9 ກັນຍາ, ສະໜາມບິນນານາຊາດເຕໂຊ ໄດ້ເປີດນຳໃຊ້ບໍລິການແລ້ວ, ໂດຍມີມູນຄ່າການກໍ່ສ້າງ 1.5 ພັນລ້ານໂດລາສະຫະລັດ, ເຊິ່ງວ່າສະໜາມບິນແຫ່ງນີ້ໄດ້ຕັ້ງຢູ່ຫ່າງຈາກນະຄອນຫຼວງພະນົມເປັນໄປທາງທິດໃຕ້ປະມານ 20 ກິໂລແມັດ. ສະໜາມບິນນານາຊາດເຕໂຊ ຖືກອອກແບບຕາມມາດຕະຖານ CF ເຊິ່ງເປັນມາດຕະຖານລະດັບສູງຂອງການບິນ, ສາມາດຮັບຮອງເຮືອບິນຂະໜາດໃຫຍ່ທີ່ສຸດໃນໂລກ ເຊັ່ນວ່າ Airbus A380 ຫາ 800 ແລ້ວກໍ Boeing 747 ໄປຫາ 800 ດ້ວຍສະຖາປັດຕະຍະກຳທີ່ວ່າໂດດເດັ່ນ, ເນື້ອທີ່ທີ່ກວ້າງຫຼາຍ 2,600 ເຮັກຕາ, ເຮັດໃຫ້ສະໜາມບິນແຫ່ງນີ້ໄດ້ຮັບການຈັດອັນດັບເປັນໜຶ່ງໃນ 11 ສະໜາມບິນຊັ້ນນຳຂອງໂລກ. ແລະ ຕ້ອງຂໍຂອບໃຈຂ່າວຈາກໂທລະໂຄ່ງ. ເຈົ້າ ທ່ານຜູ້ຊົມ, ນີ້ກໍເອີ້ນໄດ້ວ່າເປັນຂ່າວສານຕ່າງໆ ທີ່ຂ້າພະເຈົ້ານັ້ນໄດ້ນຳມາໃຫ້ບັນດາທ່ານນັ້ນໄດ້ ເຊິ່ງວ່າມີເຫດການເສຍຊີວິດຄາທີ່ຈາກການອຸບັດຕິເຫດລົດຂົນເບຍປີ້ນຢູ່ທາງເລກທີ 11 ເຂດພູໃຫຍ່ ໃນຄ່ຳຄືນຂອງວັນທີ 11 ກັນຍາ 2025 ທີ່ຜ່ານມາ ໄດ້ເກີດອຸບັດຕິເຫດລົດຂົນເບຍປີ້ນຢູ່ທາງເລກທີ 11 ເຂດພູໃຫຍ່ ເມືອງຊະນະຄາມ ແຂວງວຽງຈັນ ໄດ້ເຮັດໃຫ້ຜູ້ຂັບຂີ່ລົດຄັນດັ່ງກ່າວຖືກລົດທັບຄາຫ້ອງຂັບ ເສຍຊີວິດຄາທີ່. ຫຼັງຈາກເກີດເຫດ, ທີມງານໜ່ວຍກູ້ໄພ 1624 ແຂວງໄຊຍະບູລີ ແລະ ໜ່ວຍກູ້ໄພ 1624 ນະຄອນຫຼວງວຽງຈັນ ໄດ້ສົມທົບກັບເຈົ້າໜ້າທີ່ທີ່ກ່ຽວຂ້ອງ ໄດ້ນຳຮ່າງຜູ້ເສຍຊີວິດອອກຈາກລົດໄດ້ສຳເລັດໃນເຊົ້າຂອງມື້ນີ້ ວັນທີ 12 ກັນຍາ 2025 ນີ້ ທ່ານຜູ້ຊົມ. ຂອບໃຈຂ່າວຈາກ 1624 ແຂວງໄຊຍະບູລີ. ມາຕິດຕາມອີກໜຶ່ງຂ່າວກັນຕື່ມນັ້ນເອງ ທ່ານຜູ້ຊົມ, ກໍຄືເປັນການແຈ້ງປິດການສັນຈອນແຄມທາງຂອງ ແຄມທາງແຄມຂອງ ທ່ານຜູ້ຊົມ ໃນວັນເສົາຂອງມື້ອື່ນນັ້ນເອງ ທ່ານຜູ້ຊົມ. ກໍຄືໃນວັນທີ 9 ກັນຍາ 2025 ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຂໍຖືເປັນກຽດແຈ້ງມາຍັງທ່ານຊາບວ່າ ໃນວັນເສົາວັນທີ 13 ກັນຍາ 2025 ເລີ່ມແຕ່ເວລາ 9 ໂມງ 00 ຈົນເຖິງ 21 ໂມງ 00 ລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ແມ່ນຈະໄດ້ຂຸດທາງວາງທໍ່ນ້ຳດິບຈຸດທໍ່ຂ້າມທາງ ໂຄງການກໍ່ສ້າງໂຮງງານຜະລິດນ້ຳປະປາ ກຳລັງການຜະລິດຢູ່ທີ່ 20,000 ແມັດກ້ອນຕໍ່ວັນ ຢູ່ຈຸດສະຖານີດູດນ້ຳທາດຂາວ ຂ້າງໂຮງແຮມແລນມາກ. ໃນຊ່ວງເວລາດັ່ງກ່າວ ແມ່ນຈະໄດ້ມີການປິດເສັ້ນທາງແຕ່ສາມແຍກດອນຈັນ ຫາສີ່ແຍກໄຟແດງ ວິທະຍາໄລເຕັກນິກລາວເຢຍລະມັນ. ສະນັ້ນຈຶ່ງແຈ້ງມາຍັງບັນດາທ່ານຜູ້ນຳໃຊ້ລົດໃຊ້ຖະໜົນ ໃຫ້ຫຼີກລ່ຽງການສັນຈອນໃນເສັ້ນທາງດັ່ງກ່າວຊົ່ວຄາວ. ດັ່ງນັ້ນຈຶ່ງແຈ້ງມາຍັງທ່ານຊາບ ເພື່ອວ່າໃຫ້ການຮ່ວມມືຮ່ວມກັນນັ້ນເອງ ທ່ານຜູ້ຊົມ. ຂອບໃຈຂ່າວຈາກ Lao Security News. ແລະ ນອກຈາກນັ້ນເນາະ ຕິດຕາມກັນທີ່ວິທະຍາຄານສັນຕິບານປະຊາຊົນໄດ້ປະກອບສ່ວນບໍລິຈາກເລືອດ ໃນວັນທີ 11 ກັນຍາ 2025. ສະຖາບັນເລືອດແຫ່ງຊາດ, ອົງການກວດກາ, ອົງການກາແດງແຫ່ງຊາດລາວ ຮ່ວມກັບຄະນະຮັບຜິດຊອບກິດຈະກຳບໍລິຈາກເລືອດຂອງກົມເສນາຮັກ, ກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍນາຍ ແລະ ພົນຕຳຫຼວດ ວິທະຍາຄານສັນຕິບານປະຊາຊົນ ໄດ້ຈັດກິດຈະກຳບໍລິຈາກເລືອດ ເພື່ອວ່າເປັນການຊ່ວຍເຫຼືອສັງຄົມ ແລະ ຄົນເຈັບປິ່ນປົວດ້ວຍການໃສ່ເລືອດ ຢູ່ທີ່ໂຮງໝໍແຫ່ງຕ່າງໆທົ່ວປະເທດ ແລະ ທັງເປັນການປະຕິບັດຕາມແຜນຮັບບໍລິຈາກເລືອດປະຈຳປີ 2025. ໃນຄັ້ງນີ້ມີຜູ້ປະກອບສ່ວນບໍລິຈາກເລືອດໄດ້ຕົວຈິງຈຳນວນ 20 ທ່ານ. ຂໍເຊີນຊວນທຸກທ່ານຮ່ວມບໍລິຈາກເລືອດເພື່ອຊ່ວຍສັງຄົມ ໃຫ້ເລືອດເທົ່າກັບໃຫ້ຊີວິດໄດ້ທຸກເມື່ອ ໃນສະຖານທີ່ໂຮງໝໍ ຫຼື ຈຸດຮັບບໍລິຈາກເລືອດ ອົງການກາແດງແຫ່ງຊາດລາວທົ່ວປະເທດນັ້ນເອງ. ຂອບໃຈຂ່າວຈາກສະຖາບັນເລືອດແຫ່ງຊາດ ອົງການກາແດງແຫ່ງຊາດລາວ. ມາຕິດຕາມອີກຢູ່ທີ່ແຂວງບໍລິ ທາງດ້ານແຂວງອຸດົມໄຊ ທາບທາມບຸກຄະລາກອນສູນກາງພັກສະໄໝທີ 12. ໃນວັນທີ 12 ກັນຍາ 2025 ທີ່ສະໂມສອນແຂວງອຸດົມໄຊ ໄດ້ຈັດກອງປະຊຸມທາບທາມບຸກຄະລາກອນຮອບທີ 1 ຈຸດທີ 4 ເພື່ອຄັດເລືອກເອົາຜູ້ທີ່ຈະສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງພັກສະໄໝທີ 12 ເປັນປະທານຂອງສະຫາຍ ບຸນຄົງ ຫຼ້າຈຽມພອນ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານພັກແຂວງອຸດົມໄຊ. ການທາບທາມບຸກຄະລາກອນໃນຄັ້ງນີ້ມີຄວາມສຳຄັນຢ່າງຍິ່ງ ເພື່ອຮັບປະກັນໄດ້ບຸກຄະລາກອນທີ່ມີຄຸນນະພາບ, ມີຄວາມຮູ້ສາມາດ ແລະ ມີຄຸນສົມບັດ ເພື່ອປະກອບສ່ວນເຂົ້າໃນການຊີ້ນຳວຽກງານຂອງພັກໃນຕໍ່ໜ້າ. ຈາກນັ້ນບັນດາສະຫາຍຜູ້ແທນກໍໄດ້ໃຊ້ສິດຂອງຕົນປ່ອນບັດຄັດເລືອກເອົາບຸກຄະລາກອນທີ່ຕົນເອງເຫັນວ່າມີມາດຕະຖານເງື່ອນໄຂ ເພື່ອເຂົ້າໃນຄະນະບໍລິຫານງານສູນກາງພັກສະໄໝທີ 12 ນັ້ນເອງ ທ່ານຜູ້ຊົມ. ຂອບໃຈຂ່າວຈາກທາງດ້ານແສງອາທິດ ແລະ ມາຕິດທ້າຍຂ່າວສານໃນການອັບເດດຂ່າວຂອງພວກເຮົາໃນມື້ນີ້ ຢູ່ທີ່ເລຂາພັກເມືອງອຸທຸມພອນ ທີ່ວ່າໄດ້ລົງຊຸກຍູ້ນຳພາສ້າງທາງເບຕົງເຂົ້າບ້ານນາເກັງນັ້ນເອງ. ໃນວັນທີ 11 ກັນຍາ 2025, ທ່ານ ທອງໃສ ໄຊຍະວົງຄຳດີ ກຳມະການປະຈຳພັກແຂວງ, ເລຂາຄະນະບໍລິຫານງານພັກເມືອງອຸທຸມພອນ ພ້ອມດ້ວຍຄະນະກໍໄດ້ລົງຊຸກຍູ້ນຳພາການຈັດຕັ້ງ ແລະ ປະຊາຊົນບ້ານນາເກັງ ເມືອງອຸທຸມພອນ ແຂວງສະຫວັນນະເຂດ ສ້າງເສັ້ນທາງເບຕົງເສີມເຫຼັກເຂົ້າບ້ານ ເພື່ອແກ້ໄຂບັນຫາເສັ້ນທາງມັກຂາດ ແລະ ກໍ່ທາງນ້ຳຖ້ວມໃນແຕ່ລະປີ, ເຊິ່ງວ່າສ້າງຄວາມເສຍຫາຍ ແລະ ຄວາມເດືອດຮ້ອນໃຫ້ກັບປະຊາຊົນພາຍໃນບ້ານ ກໍຄືບ້ານໃກ້ຄຽງທີ່ທ່ຽວໄປມາ, ໂດຍສະເພາະກໍແມ່ນເສັ້ນທາງອອກສູ່ທາງເລກທີ 10 ທີ່ມີຄວາມຍາວທັງໝົດຢູ່ທີ່ 1000 ກວ່າແມັດ, ແຕ່ບ້ານນາເກັງອອກມາຄືບໜ້າແລ້ວຢູ່ທັງໝົດຢູ່ທີ່ 20 ແມັດ ແລະ ຄວາມກວ້າງຂອງໜ້າທາງຢູ່ທີ່ 5.20 ຊັງຕີແມັດ, ຄວາມໜາຢູ່ທີ່ 20 ຊັງຕີແມັດ, ໂດຍມີຄວາມຍາວເຂົ້າຫາບ້ານແມ່ນ 230 ແມັດ. ການກໍ່ສ້າງເສັ້ນທາງເບຕົງເສີມເຫຼັກຂອງບ້ານນາເກັງ ແມ່ນເປັນເສັ້ນທາງທີ 19 ໃນທົ່ວເມືອງອຸທຸມພອນ. ທັງນີ້ກໍເພື່ອເປັນການປະຕິບັດຕາມດຳລັດ 348/ລບ ແລະ ບົດແນະນຳເລກທີ 0830/ກປ ວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາຂອງຂັ້ນເທິງໄດ້ວາງອອກນັ້ນເອງທ່ານຜູ້ຊົມ. ຂອບໃຈຂ່າວຈາກນັກຂ່າວເມືອງອຸທຸມພອນນັ້ນເອງທ່ານຜູ້ຊົມ. ເຊິ່ງວ່າຕອນນີ້ເນາະ ພວກເຮົາກໍໄດ້ມີການອັບເດດຂ່າວສານຕ່າງໆໃຫ້ກັບທ່ານຜູ້